ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດລາວ ໄດ້ຕ້ອນຮັບການຢ້ຽມຢາມຂອງທູດຫວຽດນາມປະຈຳລາວ. ໃນຕອນບ່າຍຂອງວັນທີ 5 ມິຖຸນາ 2025 ທີ່ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດລາວ, ສະຫາຍ ກອງແກ້ວ ໄຊສົງຄາມ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຢາມຂອງສະຫາຍ ຫງວຽນ ມິງເຕີມ ເອກອັກຄະລັດຖະທູດຫວຽດນາມປະຈຳລາວ ພ້ອມດ້ວຍຄະນະ. ໃນໂອກາດນີ້ ສະຫາຍ ກອງແກ້ວ ໄຊສົງຄາມ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ການເຂົ້າຢ້ຽມຢາມໃນຄັ້ງນີ້, ເຊິ່ງມີຄວາມໝາຍຄວາມສຳຄັນໃນການປະກອບສ່ວນເສີມຂະຫຍາຍສາຍພົວພັນແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນໃນຂົງເຂດການຮ່ວມມືທາງດ້ານການຄົ້ນຄວ້າ, ການແລກປ່ຽນຂໍ້ມູນຂ່າວສານ ແລະ ສະຖາບັນຄົ້ນຄວ້າ ແລະ ສະຖາບັນການສຶກສາຂັ້ນສູງຂອງສອງປະເທດ ລາວ-ຫວຽດນາມ ໃຫ້ໄດ້ຮັບການພັດທະນາກ້າວເຂົ້າສູ່ລວງເລິກ ແລະ ເສີມຂະຫຍາຍຂຶ້ນສູ່ຢ່າງບໍ່ຢຸດຢັ້ງ. ເພື່ອຮັບໃຊ້ໃນການວາງນະໂຍບາຍຂອງສູນກາງພັກ ກໍຄືການສ້າງຍຸດທະສາດ ແລະ ແຜນພັດທະນາເສດຖະກິດສັງຄົມຂອງລັດຢ່າງມີປະສິດທິພາບ. ໃນໂອກາດດັ່ງກ່າວນີ້, ສະຫາຍ ຫງວຽນ ມິງເຕີມ ໄດ້ສະແດງຄວາມຂອບໃຈຢ່າງສູງ ແລະ ໄດ້ມີການສະແດງຄວາມຂອບໃຈຢ່າງສູງຕໍ່ກັບການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບລາວ-ຫວຽດນາມ, ພ້ອມທັງຢືນຢັນທີ່ຈະສືບຕໍ່ຮັກສາມູນເຊື້ອອັນດີງາມ ແລະ ຈະຖືເອົາວຽກງານການຮ່ວມມືຂອງສອງຊາດລາວ-ຫວຽດນາມເປັນສຳຄັນ ເພື່ອເສີມຂະຫຍາຍການພົວພັນຮ່ວມມືຮອບດ້ານ, ໂດຍສະເພາະກໍແມ່ນວຽກງານຂອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມຂອງສອງປະເທດ ໄດ້ມີການແລກປ່ຽນບົດຮຽນ ເພື່ອແນໃສ່ໃນຂົງເຂດດັ່ງກ່າວໃຫ້ມີການພັດທະນາເປັນກ້າວໆ.